ປຸງມັນ. ໂອ້ ຈັກໂຕຍັງເນາະ ແດງໆນີ້ເນາະ. ແລ້ວກໍເອົາມາລວກ. ທັກທາຍສະບາຍດີ ແລະ ສະຫວັດດີ FC ທຸກທ່ານທີ່ຕິດຕາມ ແລະ ຮັບຊົມ. ມື້ນີ້ເຮົາກຳລັງຊິພາກັນໄປຂໍເມຍໃຫ້ຫຼານຊາຍນະ ຫຼານຊາຍທາງນີ້ແຫຼະ ທາງພີ່ນ້ອງ ເພິ່ນພາກັນໄປມື້ນີ້ ໄປຫຼາຍຄົນຢູ່ ຂີ່ລົດມາສອງຄັນ. ຕອນນີ້ກະໄດ້ມາຮອດຈຸດສຸມ ຈຸດສຸມຕັ້ງຫວາຍລຳຖວາຍແລ້ວ. ມາຮອດກະຊິພາກັນກິນເຂົ້າກ່ອນ ແປກິນເຂົ້າຢູ່ນີ້. ອັນຢູ່ນີ້ນະ ເຂົາເອີ້ນຈຸດສຸມຫຍັງ? ຈຸດສຸມລຳຖວາຍຕັ້ງຫວາຍ. ເອີ ຈຸດສຸມລຳຖວາຍຕັ້ງຫວາຍເນາະ. ນະ ຂອງເຮົາຊິກິນມື້ນີ້ກະປີ້ງຫູໝູ. ແປກິນເຂົ້າກ່ອນ ແລ້ວຈັ່ງຊິເຂົ້າໄປບ້ານເຂົານະ. ມີພ້ອມແລ້ວນີ້ ແມ່ນລະ ໄປມອງກໍອີກ. ອ່ະ ມອງແກ້ວແລ້ວພໍບໍ່? ຄັນມອງແກ້ວແລ້ວພໍແລ້ວ ຫູໝູຂ້ອຍຊິກິນ. ນີ້ຄັບ ແຕ່ລະຄົນກະຫິວເຂົ້ານະ ເພາະວ່າພາກັນອອກມາແຕ່ເຊົ້າ. ເພິ່ນໄປກິນຫູໝູແລ້ວ ເພິ່ນກິນແຕ່ແຈ່ວເທົ່ານັ້ນນະ. ນີ້ ກວ່າຊິຄວ່ຳລະ. ໂອ້ ເທົ່າໜ້າ ເບິ່ງຄືຊິຫິວແຮງເນາະ ບໍ່ເວົ້າບໍ່ຈາຫຍັງເລີຍ. ໄດ້ກິນເຂົ້າກິນນ້ຳອີ່ມແລ້ວບໍ່ຫົວໜ້າ? ໂອ້ ເວົ້າກໍມ່ວນເນາະມື້ນີ້ເນາະ. ນີ້ວ່າທາງໄປ ທາງໄປທາງຄວາຍ ທາງໄປທາງຄວາຍຫວາ? ຄົນນຳກັນບັດນີ້ກະມີຫຼາຍຄົນ ກິນເຂົ້າແລ້ວກໍມາຈ່າຍເງິນເຂົາລະບັດນີ້. ພໍ່ດອງຈະມາຮັບລະຫາ ລຸງ ຜູ້ນີ້ບໍ່? ເອີ ຜູ້ນີ້ແຫຼະນີ້. ແມ່ນບໍ່? ຈື່ຢູ່ ເອີ ຜູ້ນີ້ແຫຼະ. ເອີ ເອີ ອ່ະ ເຂົາມາຮັບແລ້ວບັດນີ້ ກິນເຂົ້າອີ່ມພໍດີ. ກິນເຂົ້າອີ່ມແລ້ວ ເຄື່ອນແລ້ວບັດນີ້. ໄປບັດນີ້ ເຮົາກໍຊິໄດ້ເດີນທາງຕໍ່ນະ ເຂົ້າບ້ານເຂົາ. ໄປພຸ້ນໄດ້ ຕາມຫຼັງເຂົາຫັ້ນແຫຼະ. ໄປຂຶ້ນມາເຕີມ. ໄກຄືນດີແລ້ວ ໄກຢູ່ບໍ່? ໄດ້ເດີນໄປແລ້ວບໍ່? ເຮືອນດອງບໍ່ນີ້? ມີເຕັນມີຫຍັງຂ້າງໃນ ຄືຊິແມ່ນເນາະ. ກາຍ ບໍ່ແມ່ນ. ໂອ້ ບໍ່ໄດ້ ບໍ່ໄດ້ ຖ່າຍກ່ອນ. ເອີ ທາງດອງເພິ່ນກໍລຸ້ນຢູ່ ມາຮອດເຮືອນດອງ. ບໍ່ແມ່ນດອງ ເຂົາຍັງເຂົ້າຫາງ. ໄດ້ມາຮອດບ້ານເຂົານະບັດນີ້. ມ່ວນນະບາດ ມີຄີບອດບໍ່? ເຂົາກຳລັງຕຽມຕູ້ລົງ. ໄດ້ມາຮອດເຮືອນເຈົ້າສາວນະ. ກຳລັງພາກັນເຮັດກິນຫຍັງນີ້? ໂອ້ ແມ່ຄົວກໍມີແຕ່ຜູ້ງາມໆເນາະ. ມີຫຼາຍເດ້ ໂຊກດີໄດ໋. ເຂົາທອດປາເນາະ ປາແບບປາເຮົາລ້ຽງຫັ້ນແຫຼະ. ເອີ ແຕ່ເຂົາມາໝັກແລ້ວກໍທອດ. ເຂົາກຳລັງເອົາໂຕະເອົາເຕັນມານະ ເຂົາຊິຈັດງານດອງມື້ແລງນີ້. ຄືເຮົາມາຮອດກະທາງດອງເພິ່ນກະກຳລັງຊິຄົວງົວນະ ເຜົາງົວໂຕໜຶ່ງ. ໂອ້ ເຈົ້າສາວບໍ່ນະ? ເອີ ເຈົ້າສາວແຫຼະ. ໂອ້ ເຈົ້າສາວງາມເນາະ. ມີອອກມາແດດເດ້ເຈົ້າສາວນີ້. ເອີ ມາຕ້ອນຮັບແດ່ລະຫວາ ຢູ່ແຕ່ເຮືອນພຸ້ນເນາະ. ມາບັດນີ້ກະຄືມາແຕ່ງເລີຍນະ ວ່າແລ້ວກະ ງົວນີ້ຄືຊິແມ່ນສອງໂຕນະ ເພາະວ່າຍັງອີກໂຕໜຶ່ງ ເຂົາຄົວຢູ່ນີ້ໂຕໜຶ່ງ. ເຜົາແລ້ວນະບັດນີ້ ເຂົາກະຊິຫາມໄປ. ໂອ້ ໄສ້ອອກລະ ເຜົາໄໝ້ໂພດ. ກໍເອົາຂຶ້ນໄປຄົວຢູ່ຫ້າງບັດນີ້ ເຜົາແລ້ວກະ. ໂອ້ ມື້ແລງນີ້ລຳວົງແລ້ວ ມື້ແລງເນາະ ໂຈະໆແລ້ວມື້ແລງເນາະ. ຫົວໜ້າດອນພາເຂົ້ານີ້ ມາກະເພິ່ນຍໍພາເຂົ້າພານ້ຳນະ. ກິນເລີຍ ມາ ມາ ເຂົ້າມາ ເຂົ້າມາ ປັ້ນ ກ້ອຍປາ ຕຳບັກຫຸ່ງ ຕຳບັກຫຸ່ງ ກ້ອຍປາ ທອດປາ. ໂອ້ ຫົວໜ້າ ໄຂ່ມີໜ່ວຍດຽວນີ້ໃຫ້ເຈົ້າຊະເດີ ເຈົ້າເປັນຫົວໜ້າເດ້. ເອົາໄປຫາ ມີເບຍໃຫ້. ຂອບໃຈ ຂອບໃຈ. ພໍແລ້ວ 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 ພໍແລ້ວ. ສ່ວນທາງນີ້ກະກຳລັງຄົວງົວຢູ່. ເອົາບໍ່? ບໍ່ໄດ້ ບໍ່ໄດ້. ຈັກຈອກຈັກໄດ້ນະ. ບໍ່ ຍັງກິນບໍ່ໄດ້. ລ້າງພຸງມັນ. ໂອ້ ຈັກໂຕຍັງເນາະ ແດງໆນີ້ເນາະ. ນີ້ເປັນແດງໆນີ້ ໂຕຍັງເນາະ. ໂອ້ ໂຕ ຫອຍຈັ່ງໃດ ຫອຍລວກບໍ່? ຫອຍລວກກ່ອນ ຢ້ານວ່າຜູ້ບໍ່ກິນດິບກິນຫຍັງນະ. ຫອຍແລ້ວກໍເອົາມາລວກ ລວກແລ້ວ ແລ້ວຈັ່ງໄປຊອຍລາບເນາະ. ໂດຍ. ມີກັບແກ້ມມາໃຫ້ບັດນີ້ ປີ້ງຊີ້ນງົວເນາະ. ໂອ້ ໄດ້ກິນຍ້ອນອັນຫົວໜ້າແກ້ວເພິ່ນແຫຼະ. ມາ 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 ເນຍຜ່ານນະ. ມີກັບແກ້ມ ມີເບຍ. ເປັນໃດຫົວໜ້າ ເປັນແນວໃດ ຄັກບໍ່ມື້ນີ້? ຄັກແລ້ວ. ມີກິນເນາະ. ມີຫຍັງ ໂອ້ ຄັກແລ້ວ. ກັບແກ້ມກໍມີ ເບຍກໍມີ. ເອົາສ່ຳໃດເນາະ. ກິນກ່ອນ ກິນມື້ແລກ. ມາພີ່ກ່ອນ ເປັນໃດ? ເຮີ້ຍ ເຄີຍແລ້ວບໍ່ເຮີ້ຍ? ບໍ່ຂຶ້ນໄປເວົ້າຄ່າດອງນະ. ເປັນຕາຢູ່ບໍ່? ບໍ່ ຄ່າດອງນະ ເຂົາເວົ້າແນວໃດ? ຄ່າດອງຂ້ອຍໄດ້ແລ້ວ. ໄດ້ລະ. ອໍ ເຂົາຕົກລົງແລ້ວແລ້ວບໍ່? ຕົກລົງແລ້ວແລ້ວບໍ່? ຍັງປະລະ ຍັງເງິນ ຍັງປະລະ. ຕາຍບັດນີ້ ໂອ້ ທາງນັ້ນເຂົາເອົາເບຍມາຊ່ອຍແລ້ວ ແຕ່ທາງຄ່າດອງເຂົາບໍ່ທັນໄດ້ຕົກລົງກັນໄດ້ຢູ່. ຈົນໄຫ້ແລ້ວ ລຸງຕາຈົນໄຫ້ລົງມາແລ້ວ ລຸງຕາກໍໄດ້ ເຊັດນ້ຳຕາຫຍາບໆລົງມາແລ້ວ. ໂອ້ ຢ້ານຫຼານບໍ່ໄດ້ ບໍ່ໄດ້ໄຫ້ເດ້ ສູດລຸນເລີຍຈັກຄັນ ບໍ່ໄດ້ ບໍ່ໄດ້ ດຽວກໍດອນຂຶ້ນໄປ ສູດລຸນເລີຍຈັກຄັນ ຈັກໜ່ອຍເຮົາກໍ ຕົກຫາ ທີ່ພົງກັນດຽວ ໃຈມັກເດ້ເນາະ. ໃຈມັກໄປໄກກໍໄປ ໄກກໍໄປເນາະ. ແມ່ນລະ ໃຈມັກເດ້. ສາຍໄວ້ເດີ ທັງໝົດນະ ເທົ່າໃດຄ່າດອງ ທັງໝົດນະ? ທັງໝົດນະ 50 ລ້ານ. ໂອ້ ວ່າເປັນຕານ້ຳຕາຕົກໃນ 50 ລ້ານລະ ອັນແກ້ດອກໂທລະສັບນີ້ລະຂໍລົງນະ. ຂາຍປະຕູບ້ານນັ້ນລ້ານໜຶ່ງ. ທຳມະດາ ທຳມະດາ ປະຕູບ້ານໜຶ່ງກໍຍັງບໍ່ບັນທຶກໃນບ້ານ ແລ້ວກໍ 5 ແສນຈັກລ້ານນີ້ນະ. ອັນຄ່າດອງນັ້ນປົງໄດ້ 10 ລ້ານ ປົງ 10 ລ້ານ. ແມ່ນໆ 10 ລ້ານ ຍັງ 40 ລ້ານ. ບໍ່ ຍັງ 10 ລ້ານກັບຄຳ 2 ສະລຶງ. ຂ້ອຍຄືນີ້ຮອບສອງ ຂ້ອຍເອົາສິ່ງຂອງຂ້ອຍເຮົານີ້. ວ່າມັນແມ່ນເຂົາໃຫ້ເປັນພໍ່ລ່າມພ້ອມບໍ່? ເປັນລ່າມພ້ອມບໍ່? ບໍ່ ໃນມືຂວານະ ມືຊ້າຍບໍ່ຊິງ ມືຊ້າຍນະ. ທຳມະດາແຕ່ເປັນລ່າມພ້ອມແຫຼະເນາະ. ໂອ້ຍ ວ່າຄົນແຖວນັ້ນກໍຮູ້ຈັກແມ່ນເນາະ. ໂອ້ຍ ມື້ແລກໄດ້ເຊຍເລີຍນີ້. ເວົ້າພາສາດຽວກັນພ້ອມເນາະ. ເນາະ. ຄ່ຳແລ້ວກໍເຂົາກໍຕຽມຈັດລຳວົງແລ້ວບັດນີ້. ນີ້ກໍເຈົ້າບ່າວຫາກະມາ. ໄປໃດ ຢາກໄປໃສນີ້? ໄປອາບນ້ຳບໍ່? ຊິລົງອາບນ້ຳບໍ່? ໃສ ນ້ຳເຊໃສ? ນ້ຳເຊນັ້ນ ຂຽວລືມໆ ນ້ຳເປັນຕາຢ້ານແທ້ໃດ. ນະ ເຂົາຈັດລຳວົງຕອນຄ່ຳ ແລະເຂົາຊິຜູກແຂນເດ້ ຢູ່ທາງເຮືອນ ຢູ່ຕອນກາງຄືນນີ້ເລີຍ. ຂຶ້ນໄປຜູກແຂນນະ ເພິ່ນ. ອັນນີ້ເປັນພໍ່ຂວັນຢູ່ພີ້. ຢູ່ບ່ອນກິນນະ ຕອນຄ່ຳ. ກຳລັງສອນເຂີຍຢູ່ບໍ່? ສອນເລີຍ. ເຂີຍ ເຄນເຂີຍ. ສອນເຂີຍແລ້ວກໍຜູກແຂນ. ແລ້ວກໍຊິຜູກແຂນນະ. ການຜູກແຂນກໍຕ່າງກັບແຖວບ້ານເຮົາໄດ໋ ເພາະວ່າບ້ານເຮົາບໍ່ໄດ້ຜູກກາງຄືນແບບນີ້. ຄົນທີ່ມາຊ່ອຍນະ ເຂົາກໍຊິຈົດຊື່ໄວ້. ບັດນີ້ເຮົາກໍຊິຜູກແຂນ. ແລ້ວບັດນີ້ຊິມາສົມມານະ ສົມມາ ຄັນສົມມາກໍມີໝອນມີແພ ແຕ່ສ່ວນຜູ້ໃຫຍ່ເພິ່ນກໍຊິມີສົມມາສະນະ. ເຈສາ ເຊີນ ເຈສາກຳລັງຊິຟ້ອນລຳວົງມື້ນີ້. ອ້າຍເປັນນຳຫຍັງ ຄືຈັ່ງບໍ່ເປັນຄືເກົ່າ ຕັ້ງແຕ່. ນີ້ມາຕອນເຊົ້ານີ້ເຂົາກໍຂ້າງົວ. ອັນໂຕນີ້ເຂົາແບ່ງເບິ່ງ ເບິ່ງກ່ອນ ເຂົາອັນ ນີ້ນະ ເອົາມາເຮັດກິນມື້ນີ້ ເຂົາແບ່ງໃຫ້ ເຂົາແບ່ງໃຫ້ທໍ່ທາງຫາງມັນກັບຊີ້ນສັນອັນໜຶ່ງເນາະ. ສັນອັນໜຶ່ງ ສັນໜຶ່ງ ສະໂພກມັນ. ນະ ກົດມາເຮັດກິນກະເຄີຍ ທາງຝັ່ງເຮົານີ້ແຫຼະ ທາງຝັ່ງຜູ້ຊາຍ. ພັກກະດູກແລ້ວ ແລ້ວຊິມາຕົ້ມບັດນີ້. ໂອ້ ຄືເປັນຕາຢ້ານແທ້. ຢ້ານມັນຫັກ ຢ້ານມັນຕິດ ເອົາມືໂຈມເອົາ ແຕ່ດອນຂີ້ເດັດກໍຢ້ານນະ. ພໍດີເຕັມໝໍ້ພໍດີ ແຕ່ວ່າມັນນ້ອຍ ບໍ່ນ້ອຍໄດ໋ນີ້ນະ ເຫຼືອໝໍ້ອີກ ເຫຼືອບໍ່ ຫັ້ນ. ທາງນັ້ນກະນັ່ງຊຸມກັນນະ. ໄປແລ້ວ ມາເຮັດລາບບັດນີ້ ເຮັດລາບນອນເພຍ. ນີ້ນະ ໂອ້ ຮີດໃສ່ໃນນີ້ເລີຍບໍ່? ສົດໆ ບໍ່ຕ້ອງໃສ່ດອກ ເພຍສົດໆ ເລີຍເນາະ. ອ່ະ ເອົາສົດໆນັ້ນແຫຼະ. ແມ່ນ ສົດກໍມີສົດໂພດອີກເດ້. ເຂົາຂອດໄວ້ໃຫ້ເນາະ. ຂ້ອຍກໍມັກແບບນີ້ແຫຼະ ມັກໂຕສົດໂພດນັ້ນແຫຼະ. ວ້າວ ມີເສື້ອບີນຳ ເສື້ອບີແຮງຄັກ. ໂອ້ ມີບີແຮງກໍເຕັກແລ້ວ ປະສົມອັນນີ້ເຂົ້າ. ແນກັນຫາບໍ່ຖາມເລີຍນະ. ນີ້ ຜັກບົ້ງຫອມເອົາມາຊອຍ. ລາບນ້ຳເພຍ. ມານີ້ແລ້ວເນາະ. ຄັນວ່າຍັງບໍ່ໄດ້ໃສ່ເຂົ້າຂົ້ວນະແຊບນະ ໃສ່ແຮງຊິບໍ່ແຊບກວ່າຫັ້ນບໍ່? ໃສ່ເຂົ້າຂົ້ວ ຕຳເດີ. ແລ້ວກະແລ້ວນະ ເຮົາເຮັດກິນ ເຮັດລາບນ້ຳເພຍໃຫ້ເຂົາມື້ນີ້. ຄືໜ້າທີ່ຂອງເຂີຍກະມາເຮັດກິນ ມາປັກເຮັດກິນ ແລ້ວກະມີແກງມີຫຍັງພ້ອມ. ຕົ້ມນານ ຝີມືສາວນິມບໍ່? ນະ ລາບເຮົາເຮັດແລ້ວ ໜ້າທີ່ເຮົາກະແລ້ວນະບາດນີ້ ເຮົາປັກແລ້ວກະເຮັດກິນໃຫ້ເຂົາ ທີ່ເຫຼືອກະມີແຕ່ມອບໃຫ້ຜູ້ຍິງເຂົາຕົ້ມບາດນີ້. ກິນເຂົ້າກິນນ້ຳແລ້ວນະບາດນີ້ ຊິພາກັນເຂົ້າໄປໃນງານ ແລ້ວກະມື້ນີ້ຄືຊິເອົາເຈົ້າສາວເມືອນຳເລີຍນະ ແຕ່ງເມືອເລີຍ. ອັນນີ້ຄືເຄື່ອງຂອງເຈົ້າສາວນະ ມີ ແລ້ວເຮົາກະຊິໄດ້ເມືອນະບາດນີ້. ໄປໄດ້ແລ້ວ ແລ້ວບໍ່ບາດນີ້ ໄດ້ເມືອບໍ່ບາດນີ້? ເມືອແລ້ວ ເມືອແລ້ວບາດນີ້ແລ້ວ ອຳລາພາຈາກ ແລ້ວອີກແລ້ວຂອງ ເອົາໄວ້ມື້ບ້ານເຮົາ. ໄປໄດ້ບໍ່ຫ້ອຍ ເມືອ ມ່ວນບໍ່ມື້ຄືນນີ້ນະ? ມ່ວນບໍ່ມື້ຄືນນີ້? ໂອ້ ດິນດອງໆໂລດ ອັນຕະລາຍ. ບາດນີ້ເຮົາກະຊິໄດ້ເມືອນະ ເຮົາກະ ແລະຄລິບນີ້ກະຊິໄດ້ປິດຄລິບໄວ້ພຽງເທົ່ານີ້ແຫຼະ. ຂອບອົກຂອບໃຈທີ່ຕິດຕາມ ແລະຮັບຊົມ. ຄລິບໜ້າພໍ້ກັນໃໝ່. ໂອ້ ເບິ່ງເຈີເຜີໃຫຍ່ ສາວຂັບວີໂກ້ ເພິ່ນຂັບໄກ ພີ່ນ້ອງ ເຂົ້າໄປກ່ອນ.